ສະບາຍດີ, ພົບກັບຂ້າພະເຈົ້າ ເອັກໄຊກຣາຟິກ ສອນກຣາຟິກອອນລາຍ ຜ່ານທາງຢູທູບ ແລະ ເຟສບຸກ. ສຳລັບຄລິບນີ້ເປັນຄລິບ EP ທີ 6 ຄືຄລິບທີ 6 ນັ້ນເອງເນາະ. ສຳລັບມື້ນີ້ເຮົາຈະມາສອນໃນການສ້າງທຸງ, ທຸງປະຈຳແຕ່ລະປະເທດ, ຈະມີທຸງມາເລເຊຍ ແລະ ທຸງເກົາຫຼີ, ທຸງລາວ ແລະກະທີ່ພິເສດໄປກວ່ານັ້ນກໍຄືຈະເປັນທຸງທີ່ຄ້າຍໆແບບມີລົມພັດ ຫຼືວ່າເປັນຄື້ນຂອງລົມອີ່ຫຍັງປະມານນີ້. ຈາກນັ້ນເພື່ອປະຢັດເວລາ ເຮົາມາຮັບຊົມຮັບຟັງກັນເລີຍເນາະ. ໃນການສ້າງເລີ່ມຕົ້ນແມ່ນເຮົາຈະ ດຽວຊ້ອນພວກນີ້ໄປໄວ້ດ້ານຫຼັງກ່ອນ. ແມ່ນຈະສ້າງເປັນຊົງສີ່ຫຼ່ຽມ. ໃນຄລິບນີ້ຈະຍົກຕົວຢ່າງພຽງແຕ່ທຸງລາວ. ຈະສ້າງແຕ່ທຸງລາວ. ເອົາ ຂໍອະໄພ. ທຸງລາວຈະມີຢູ່ສາມສີ. ຈະໃສ່ສີລົງໄປ, ປ່ຽນສີໃຫ້ ດັບເບິນຄລິກເຂົ້າໄປ ເອົາສີແດງເຂັ້ມໆ. ຈາກນັ້ນ ວິທີການກັອບປີ້ ຄືກົດປຸ່ມອອລເຕີເນດຄ້າງໄວ້ ແລ້ວເອົາເມົາສ໌ມາຈ້ຳໃສ່ນີ້. ກົດອອລເຕີເນດຄ້າງໄວ້ ແລ້ວເອົາເມົາສ໌ມາຈ້ຳໃສ່ ແລ້ວມັນຈະຂຶ້ນເປັນລູກສອນສອງສີ ຄືສີດຳ ແລະ ສີຂາວ. ຈາກນັ້ນດຶງລາກອອກມາ ຈະເປັນຊິ້ນທີສອງ. ຈາກນັ້ນກົດຄອນໂທຣ D ຈະເປັນຊິ້ນທີສາມ, ກົດຄອນໂທຣ D ອີກ ຈະເປັນຊິ້ນທີສີ່. ແຕ່ວ່າທຸງຊາດລາວເຮົາຈະມີແຕ່ສາມສີເທົ່ານັ້ນ. ຈາກນັ້ນສີກາງປ່ຽນເປັນສີຟ້າ, ດັບເບິນຄລິກເຂົ້າໄປເພື່ອຢາກໄດ້ສີຟ້າທີ່ຊັດເຈນ. ຈະໄດ້ປະມານນີ້. ຈາກນັ້ນລວມກຸ່ມກັນ, ກົດຄອນໂທຣ G. ຈາກນັ້ນມາສ້າງວົງກົມສີຂາວ. ວິທີການສ້າງວົງກົມທີ່ຢາກໃຫ້ມັນຢູ່ຕົງກາງເປະໆທີ່ສຸດກໍຄື ເອົາເມົາສ໌ລອງຫາເມົາສ໌ມາເລື່ອນຈິ້ມໃນນີ້ ແລ້ວມັນຈະຂຶ້ນເປັນຈຸດສີຂຽວ ຄຳວ່າເຊັນເຕີ ຈະປະມານນີ້. ຈາກນັ້ນກົດປຸ່ມຊິບ ແລະ ອອລເຕີເນດຄ້າງໄວ້, ດຶງລາກອອກມາ ຈະເປັນວົງກົມ. ຈາກນັ້ນເທສີຂາວລົງໄປ. ສຳລັບສີສະວັອດໃນນີ້ ຖ້າຜູ້ໃດບໍ່ມີແມ່ນໃຫ້ໄປເອົາຢູ່ທີ່ເມນູວິນໂດ ແລ້ວເລືອກຫາຄຳວ່າສະວັອດ ແລ້ວໝາຍຕິກອອກໄປ ມັນກໍຈະໂຊຂຶ້ນມາໃນໜ້າຈໍ. ຈາກນັ້ນລວມກຸ່ມກັນ, ທາສີລວມກຸ່ມກັນໄວ້ຄືເກົ່າ. ຍ້າຍໄປແບບໂດຍທີ່ບໍ່ແຕກ ຕາມສະດວກສະບາຍເລີຍ. ຈາກນັ້ນວິທີການຕໍ່ໄປຄືຈະສ້າງເປັນຄື້ນຂອງລົມ. ວິທີການຕໍ່ໄປຄືຈະສ້າງເປັນຄື້ນຂອງລົມ ກໍຄືໃຊ້ເຄື່ອງມືເຣັກແທງເກີທູ ວາດຕາມນີ້ ແຕ້ມຕາມຂອບມັນເລີຍ ໃຫ້ມັນພໍດີກັນເປະໆເລີຍ. ຈາກນັ້ນດຶງອອກມາ. ຕົວນີ້ເຊື່ອງໄວ້ກ່ອນ. ວິທີການຕໍ່ໄປກໍຄືເຮົາຈະເຮັດເປັນຄື້ນຂອງນ້ຳ, ຕ້ອງປ່ຽນເປັນສີຂາວ, ຈາກນັ້ນມາໃຊ້ເຄື່ອງມືເມສທູ ຈິ້ມລົງໄປ, ຈິ້ມລົງໄປ ເຮົາຕ້ອງມາປ່ຽນສີ. ຂໍອະໄພ. ສຳລັບການໃສ່ສີເທົາ ໃສ່ສີໃນແຖວນີ້ ຖ້າສີເຂັ້ມສ່ຳໃດ ມັນກະແຮ່ງຈະເຫັນຊັດ ເຫັນຈະແຈ້ງວ່າລົມພັດ. ຖ້າໃສ່ສີອ່ອນ ມັນກະຈະເຫັນແບບພາງໆ ຄືກໍລະນີຕົວຢ່າງນີ້ ຈະເບິ່ງເຫັນໄດ້ຕົວຢ່າງງ່າຍໆ ລະຫວ່າງທີ່ທຸງມາເລເຊຍກັບທຸງລາວ. ທຸງລາວກັບທຸງມາເລເຊຍຈະໃສ່ຄົນລະສີ ກໍຄືທຸງລາວຈະສີເຂັ້ມກວ່າ, ທຸງມາເລເຊຍຈະສີອ່ອນກວ່າ. ຈາກນັ້ນມັນກະຈະສະແດງໃຫ້ເຫັນວ່າ ຖ້າເຮົາໃສ່ສີເຂັ້ມກວ່າ ມັນກະຈະເຫັນຢ່າງຊັດເຈນກວ່າ, ຖ້າໃສ່ສີອ່ອນກວ່າ ມັນກະຈະເຫັນປະມານແບບທຸງມາເລເຊຍ. ຈະປະມານນີ້. ຈາກນັ້ນໃຊ້ເຄື່ອງມືເມສທູຄືເກົ່າ, ຕິກໝ່ອງເກົ່າ, ປ່ຽນເປັນສີເທົາປະມານນີ້. ຈາກນັ້ນຈ້ຳລົງໄປອີກ, ຕ້ອງຈ້ຳໃຫ້ຖືກເສັ້ນທີ່ມັນເປັນລວງຕັ້ງ. ເສັ້ນແນວຕັ້ງຕ້ອງຈ້ຳໃຫ້ຖືກຕົວນີ້. ປ່ຽນເປັນສີຂາວ, ສະຫຼັບກັນໄປສະຫຼັບກັນມາລະຫວ່າງສີຂາວ ແລະ ສີເທົາ. ສະຫຼັບກັນໄປມາລະຫວ່າງສີເທົາກັບສີຂາວ. ຂາວເທົາ ຂາວເທົາ. ກໍລະນີຖ້າເຮົາຈ້ຳບໍ່ຖືກເສັ້ນ ມັນຈະ ເວລາເຮົາເທສີ ມັນຈະເທປະມານນີ້ ມັນຈະບໍ່ກວມເອົາຮອດພີ້. ສະນັ້ນຕ້ອງຈ້ຳໃຫ້ຖືກເສັ້ນ ເສັ້ນທີ່ເປັນລວງນອນທີ່ເຮົາໄດ້ກຳນົດໄວ້. ຖ້າຈ້ຳບໍ່ຖືກເສັ້ນຢ່າງທີ່ເຮົາເຫັນມາເມື່ອກີ້ນີ້ແຫຼະ ມັນຈະເປັນປະມານນັ້ນ ກໍຄືມັນຈະບໍ່ຖ້ວມ ສີມັນຈະບໍ່ຖ້ວມກັນ. ຈາກນັ້ນມາຈ້ຳອີກຂ້າງນີ້. ສຳລັບຂ້າງນີ້ເຮົາມາຄລິກທີ່ຮ່ອງທີ່ເປັນສີຂາວ ແລ້ວກະຄລິກໄປເລື້ອຍໆເລີຍ ບໍ່ຈຳເປັນຈະຕ້ອງປ່ຽນສີ. ໝ່ອງໃດສີຂາວຫຼາຍໆ ເຮົາກໍໄປຄລິກໃສ່. ຈະປະມານນີ້. ຈາກນັ້ນທຳເປັນຄື້ນ. ການທຳເປັນຄື້ນຕ້ອງໃຊ້ເຄື່ອງມື Warp Tool. ຈາກນັ້ນມາແກ່ລາກໄປເລີຍ. ແກ່ລາກໄປເລີຍປະມານນີ້. ຈະໄດ້ເປັນຄື້ນປະມານນີ້ແລ້ວ. ຈາກນັ້ນສ້າງສັບມາອີກສັບໜຶ່ງ ເພື່ອທຳການຕັດຊິ້ນສ່ວນນີ້ອອກ, ຊິ້ນສ່ວນທີ່ມັນເກີນເລີຍໄປຕັດອອກ. ຈະສ້າງກວມກັນປະມານນີ້ ກໍຄືຊິ້ນສ່ວນທີ່ມັນເກີນ, ຊິ້ນສ່ວນທີ່ເປັນສີຂາວເຮົາຈະຕັດອອກ. ທາສີເລືອກທັງສອງ ຄລິກຂວາເລືອກ Make Clipping Mask. ຈະໄດ້ຢູ່ປະມານນີ້. ຈາກນັ້ນເອົາມາລວມກັນ. ວິທີການລວມກັນ ຢາກໃຫ້ມັນ ບໍ່ແມ່ນວ່າລວມກັນ ເອົາມາຊ້ອນກັນ. ຖ້າຢາກໃຫ້ມັນຕົງກັນເປະໆເລີຍ ຕ້ອງໃຊ້ເຄື່ອງມືຕົວນີ້ຊ່ວຍຫຼາຍ. ເລືອກເສັ້ນກາງ ອັນນີ້ກໍເສັ້ນກາງ ມັນຈະຕົງກັນເປະໆເລີຍ. ຈາກນັ້ນເລືອກວັດຖຸທາງເທິງ ແລ້ວເລືອກ Transparency. ສຳລັບເຄື່ອງມືຕົວນີ້ ຖ້າບໍ່ມີແມ່ນໃຫ້ໄປຕິກເອົາຢູ່ເມນູ Window ແລ້ວເລືອກຫາຄຳວ່າ Transparency ຕົວ T ຈະຂຶ້ນກ່ອນ. ຈາກນັ້ນເລືອກ ແລ້ວກະປ່ຽນໂໝດຈາກ Normal ເປັນ Multiply. ຈະໄດ້ແລ້ວປະມານນີ້. ອັນນີ້ຄືສຳລັບທຸງລາວ. ຈາກນັ້ນກົດ Ctrl G ເພື່ອລວມກຸ່ມ. ສຳລັບຄລິບທີ່ສ້າງທຸງສະໄຕລົມພັດປະມານນີ້ ກໍ ຫຼືວ່າຍັງມີອີກວິທີໜຶ່ງ ບໍ່ແມ່ນວິທີໜຶ່ງ ຈະມີອີກສະໄຕໜຶ່ງທີ່ດຽວຈະເຮັດໃຫ້ເບິ່ງ. Copy ອອກມາ. ວິທີການ Copy ກະຄລິກໃສ່ວັດຖຸທີ່ເປັນທຸງ ແລ້ວກົດປຸ່ມ Alternate ຄ້າງໄວ້ ຈະເກີດເປັນເມົາສອງອັນ ກໍຄືສີຂາວ ແລະ ສີດຳ. ຈາກນັ້ນດຶງລາກອອກມາ ມັນຈະທຳການ Copy ໃຫ້. ແລ້ວມາເລືອກເຄື່ອງມື Warp Tool ສ້າງເປັນຄື້ນ ໃຫ້ມັນເປັນຄື້ນຄ້າຍໆຄືລົມພັດ. ກໍລະນີແບບນີ້ກໍແລ້ວແຕ່ຜູ້ມັກຈະສ້າງຕາມກໍໄດ້. ຄວນປັບໃຫ້ມັນຄ້າຍໆແບບຄືມີລົມພັດມາ ມັນກໍຈະບິດຈະບ້ຽວປະມານນີ້. ໃຊ້ເຄື່ອງມືລາວຄືເກົ່າ. ສຳລັບວິທີການສ້າງທຸງຊາດລາວ ໃນຮູບແບບສະໄຕທຸງລົມພັດ ຫຼືວ່າເປັນຄື້ນ ກໍຈົບລົງພຽງເທົ່ານີ້. ຖ້າຫາກວ່າໝູ່ຄູ່ຄົນໃດ ຫຼືວ່າຜູ້ທີ່ສົນໃຈທົ່ວໄປ ເກີດຄວາມບໍ່ເຂົ້າໃຈສົງໄສຕົວໃດ ກໍສາມາດຖາມໄດ້ ຢູ່ທີ່ຂໍ້ມູນຕາມໜ້າຈໍ ຊ່ອງທາງການຕິດຕໍ່ທາງໜ້າຈໍ ແລ້ວກໍຢ່າລືມກົດໄລ ກົດແຊແຟນເພຈ ຂໍ້ມູນຕາມໜ້າຈໍ ແລະ ກົດຕິດຕາມ ກົດກະດິ່ງ ເພື່ອຮັບເຕືອນສັນຍານໃນ EP ຕໍ່ໄປ ເພື່ອບໍ່ພາດໃນການຊົມຄລິບ ໃນການສ້າງກຣາຟິກຂອງຂ້າພະເຈົ້າ ເອັກໄຊກຣາຟິກດີໄຊເນີ ຜູ້ສອນກຣາຟິກອອນລາຍ. ຂໍຂອບໃຈ.